ສະບາຍດີ, ນີ້ຈະສອນກ່ຽວກັບວິທີການປ້ອນຂໍ້ມູນເນາະ ຢູ່ທີ່ສ່ວນເມນູຂອງວິດເຈັດດ້ານລຸ່ມ. ເຊິ່ງໂຕນີ້ເຮົາຈະໃສ່ລາຍລະອຽດ ກໍຄືຢ່າງເຊັ່ນວ່າ ວິທີການ ສົມມຸດວ່າໂຕນີ້ເນາະ payment ນະ ການຊຳລະເງິນຫຍັງຕ່າງໆນີ້ ແລ້ວເຮົາຕ້ອງການທີ່ຈະໃຫ້ຂໍ້ມູນໃນການສະແດງຂຶ້ນທີ່ໜ້າເວັບ ໂດຍທີ່ໃຫ້ມັນຖືກກັບໂຕນີ້ ເຮົາຕ້ອງປ້ອນຂໍ້ມູນແບບໃດເນາະ. ໂອເຄເນາະ ກ່ອນອື່ນເຮົາມາເຂົ້າຢູ່ທີ່ໃນພື້ນຂອງແອດມິນເນາະ ທີ່ເປັນຫຼັງບ້ານ. ຫຼັງຈາກນັ້ນເຮົາກໍມາເຂົ້າທີ່ແຄຕາລັອກເນາະ ແລະ ຫຼັງຈາກນັ້ນກໍເລື່ອນລົງມາເຂົ້າທີ່ອິນໂຟເມຊັນເນາະ. ຫຼັງຈາກເຂົ້າແລ້ວ ໃນນີ້ມັນຈະມີຊື່ໃນແຕ່ລະອັນເນາະ ທີ່ຈະເປັນຄືຊື່ແບບນີ້. ໂຕນີ້ແມ່ນສຳລັບໃນໝວດນີ້ເນາະ ແລະ ກັບໝວດນີ້ເນາະ. ແລະ ສ່ວນໂຕນີ້ເດ ໂຕນີ້ກໍຢ່າງເຊັ່ນດຽວກັນ ມັນກໍຢູ່ທີ່ນີ້ເນາະ ຢູ່ນີ້. ແລ້ວເຮົາມາລອງມາປັບປ່ຽນເນາະ ກໍຄືຕົວຢ່າງວ່າ ທາງເຮົາຈະປັບປ່ຽນໃນສ່ວນຂອງໂຕນີ້ ລອງເອົາໂຕນີ້ເນາະ ແມ່ນເບິ່ງ. ໂອເຄເນາະ ແລ້ວຫຼັງຈາກນັ້ນກໍເຂົ້າມາທີ່ ຈະເຫັນເນາະ payment ນະ ເຂົ້າທີ່ ໂດຍເຮົາມາຕິກແກ້ໄຂ ແລະ ຫຼັງຈາກນັ້ນເຮົາກໍມາແກ້ໄຂເນາະ. ໂຕນີ້ເປັນພາສາໄທ ລາວ ອັງກິດເນາະ ຢ່າງເຊັ່ນວ່າ ເຈົ້າຈະລອງ ຈະເຂົ້າມາເປັນໃນການເພີ່ມເນາະ, ສົມມຸດວ່າເພີ່ມນະ, ຕອນນີ້ເພີ່ມເນາະ. ຖ້າຕົວໜັງສືແບບນີ້ ເຮົາຕ້ອງມາຕິກທີ່ນີ້ເນາະ, ໂດຍທີ່ເຮົາຕິກເປັນສີຂາວເອົາເນາະ. ໄດ້ເນາະ. ໂດຍເຮົາກໍກັອບປີເນາະ, ລອງ ຕອນນີ້ຄັບ ເຈົ້າຈະກັອບປີມາ ເຂົ້າມາໃສ່ນີ້ເນາະ, ລອງເອົາຕົວນີ້ອີກຄັ້ງໜຶ່ງ. ຕົວນີ້ແມ່ນເຮົາມາປັບສ່ວນຂອງສຳລັບຕົວນີ້ຊື່ເນາະ ທີ່ມັນເປັນນີ້ເນາະ. ແລະ ຫຼັງຈາກນັ້ນລອງມາເຊບເບິ່ງ. ຕົວນີ້ ສ່ວນທີ່ມັນຟ້ອງແບບນີ້ເນາະ ເຮົາຕ້ອງໄປຄົ້ນຫາເນາະ ໃນແຕ່ລະອັນເນາະ ວ່າເປັນຫຍັງມັນຈຶ່ງວ່ານີ້ເນາະ ດ້ານນີ້ ແລ້ວກໍດ້ານນີ້ ເຮົາຕ້ອງໃສ່ຕົວໜັງສືທີ່ຍາວໆກວ່າ ແລະ ຫຼັງຈາກນັ້ນກໍເຊບ. ໂອເຄ ໄດ້ແລ້ວ. ຈາກນັ້ນເຮົາກໍມາລອງຣີເຟຣຊອີກຄັ້ງໜຶ່ງ. ໂອເຄ ໄດ້ແລ້ວ. ຕອນນີ້ໄດ້ແລ້ວ ຫຼືເຮົາຈະມາເພີ່ມຄືຮູບພາບໃສ່ກໍໄດ້ເນາະ, ມີທັງຮູບພາບ ຫຼືວ່າຈະເປັນໝວດລິງຕ່າງໆຂອງໃນທີ່ເຮົາຈະເພີ່ມເຂົ້າໃນນີ້ນະ. ຫຼັງຈາກນັ້ນເຮົາກໍ ຢ່າງເຊັ່ນວ່າເຮົາຢາກເພີ່ມຮູບພາບເນາະ, ນີ້ເນາະ ຮູບພາບມັນຈະຢູ່ນີ້, ຕົວນີ້ລິງເນາະ, ຄືຕົວຢ່າງວ່າລິງຕົວນີ້ ເຮົາຕ້ອງກົດລິງໃສ່ ແລ້ວກໍນີ້ຄືມັນບອກວ່າໃຫ້ຕ້ອງໃສ່ URL ເນາະ ຫຼືເຮົາຫຼັງຈາກເປີດແລ້ວໃຫ້ມັນເປັນໜ້າໃໝ່ ຫຼືວ່າໃຫ້ມັນເປັນໜ້າເກົ່າເນາະ. ຕົວນີ້ກໍຈະບໍ່ໄດ້ໃສ່. ລະຫຼັງຈາກນັ້ນກໍ ຕອນນີ້ຂ້າພະເຈົ້າຈະໃສ່ຮູບເນາະ ຮູບນະ ຮູບ ຢ່າງເຊັ່ນວ່າຮູບວີຊານະ. ໂອເຄ ໄດ້ແລ້ວ. ໂຕນີ້ເຮົາກໍລາກກໍໄດ້ເນາະ ຫຼືເຮົາຈະມາປັບເນາະ ໂດຍທີ່ເຮົາມາປັບຢູ່ທີ່ນີ້ ນີ້ ມັນມີ 50 ແລ້ວກໍເຮົາມາຢາກໃຫ້ມັນຢູ່ທີ່ກາງໝູ່ກໍໄດ້. ໂອເຄ ຢ່າງເຊັ່ນວ່າ ຕອນນີ້ຈະໃຫ້ຢູ່ກອບນີ້ ແລ້ວຫຼັງຈາກນັ້ນກໍລອງອີກຄັ້ງໜຶ່ງເນາະ. ຕົວນີ້ກໍໃສ່ເປັນເໝືອນເດີມ ຖ້າຢາກໃຫ້ມັນແປອອກມາ ເຮົາກໍແປຂຶ້ນທີ່ທັງໝົດເນາະ. ຕົວນີ້ມັນຈະແປໝົດ. ຫຼັງຈາກນັ້ນກໍເຊບ. ຫຼັງຈາກກົດເຊບແລ້ວ ເຮົາຕ້ອງມາຣີເຟຣຊໃໝ່ອີກຄັ້ງໜຶ່ງ ມັນກໍຈະປາກົດອອກນະ. ຕອນນີ້ໄດ້ແລ້ວ ໄດ້ທີ່ຮຽບຮ້ອຍແລ້ວເນາະ. ໂອເຄ ໄດ້ແລ້ວ. ຫຼັງຈາກໃນສ່ວນທີ່ແຕ່ລະຂອງເມນູນີ້ກໍຍັງເຊັ່ນດຽວກັນເນາະ ທີ່ໃນຂອງເມນູນີ້ມັນຈະຢູ່ໃນແຕ່ລະຢ່າງ ແຕ່ລະຢ່າງເນາະ. ຄືສຳລັບດ້ານນີ້ເນາະ ຖ້າເຮົາຢາກປ່ຽນເນາະ ຖ້າເຮົາຢາກປ່ຽນຊື່ນີ້ກໍໄດ້ເນາະ ໂດຍເຮົາມາເຂົ້າທີ່ General ຫຼັງຈາກນັ້ນກໍເຂົ້າທີ່ Footer ກໍຄືດ້ານລ່າງເນາະ ເຂົ້າມາທີ່ເມນູເນາະ. ຫຼັງຈາກເຂົ້າແລ້ວ ໃນນີ້ມັນຈະໂຊຂຶ້ນເນາະ ກໍຄືໃນຊ່ອງນີ້ຫຍັງຕ່າງໆນີ້ ເຮົາກໍມາເຂົ້າທີ່ ຢູ່ທີ່ລິງເນາະ ລິງເນາະ. ໃນນີ້ມັນຈະບອກຊື່ເນາະ information ແລ້ວກະ info ນີ້ເນາະ ນີ້ເນາະ ມັນຈະບອກຊື່ເລີຍເນາະ. ນີ້ ຖ້າເຮົາຢາກອອກມາປ່ຽນທີ່ນີ້ ກໍຄືເຮົາກໍເຂົ້າຢູ່ທີ່ນີ້ເນາະ. ອັນນີ້ແມ່ນຊື່ເນາະ ຊື່ ນີ້ແມ່ນກ່ຽວກັບຊື່ໃນດ້ານເທິງນີ້ ແລ້ວກໍສ່ວນນີ້ເນາະ ສ່ວນນີ້ຄືຊື່ເນາະ ຄືຊື່ຂອງໃນແຕ່ລະອັນເນາະ ທີ່ໄດ້ມີການເພີ່ມເນາະ ນີ້ເນາະ ຫຼືເຮົາຢາກຮູ້ວ່າໂຕນີ້ແມ່ນໂຕໃດເນາະ ນີ້ເນາະ ນີ້ ມັນກໍຈະໂຊຂຶ້ນມາ. ນີ້ກໍຄືໂຕນີ້ລິງ ແຕ່ວ່າເຮົາກໍມາເຂົ້າໃນທີ່ໃຫ້ມັນເປັນຊື່ຂອງໃນດ້ານນີ້ເນາະ. ໃນແຕ່ລະອັນກໍຍັງ ໂຕນີ້ກໍຍັງເຊັ່ນດຽວກັນເນາະ ທີ່ໂຕນີ້ມັນກໍຈະໂຊຊື່ຂຶ້ນມາເນາະ. ເນາະ ນີ້ ແລ້ວຖ້າເຮົາຢາກປ່ຽນໂຕນີ້ເດກໍໄດ້ເນາະ ໂດຍເຮົາກໍມາປ່ຽນຢູ່ທີ່ Product ເນາະ ນີ້ຄື Product ນະ. ເຮົາກໍມາກົດທີ່ດ້ານລຸ່ມ ນີ້ກໍຄື Payment ເນາະ ກໍຄືນີ້ ແລ້ວກໍສຳລັບ Foundation ນີ້ ນີ້ ໂດຍໂຕນີ້ເນາະ ໂຕນີ້ເຮົາຕ້ອງພິມເນາະ ກໍຄືເພາະວ່າໃນສ່ວນດ້ານນີ້ແມ່ນເຮົາເພີ່ມກ່ຽວກັບຂໍ້ມູນເນາະ ກໍຄືຕົວຢ່າງວ່າໃນ Catalog ນີ້ເນາະ ສ່ວນນີ້ຂ້າພະເຈົ້າຈະເປີດໃນສ່ວນຕົວໃໝ່ເນາະ ທີ່ມັນຈະຢູ່ທີ່ນີ້ເນາະ Information ແລະ ສ່ວນນີ້ກໍມັນກໍຈະເປັນ Information ຄືກັນເນາະ ໂດຍທີ່ເຮົາມາທີ່ຕິກຂຶ້ນໄວ້ວ່ານີ້ເນາະ Permission ແລ້ວກໍເຮົາກໍພິມຕາມຊື່ນີ້ ຄືຊື່ທີ່ເຮົາໄດ້ມີການບັນທຶກໄວ້ ເນາະ. ຫຼັງຈາກນັ້ນກໍກົດເຊບເນາະ. ນີ້ ສ່ວນໃນສ່ວນລ່າງນີ້ກໍມາເຂົ້າທີ່ເນາະ ມາເຂົ້າທີ່ About ເນາະ ອັນໜຶ່ງ ແລ້ວກໍຈາກນັ້ນກໍນີ້ ຕິກດ້ານນີ້ ເຮົາກໍປ່ຽນແປງໄດ້ເນາະ. ນີ້ ສຳລັບດ້ານນີ້ເນາະ ແລະ ສ່ວນນີ້ເດ ສ່ວນດ້ານນີ້ກໍໄດ້ເນາະ. ສ່ວນສຳລັບດ້ານນີ້ກໍຈະເປັນໃນສ່ວນຂອງໄອຄອນເນາະ ກໍຄືຕົວນີ້. ໃນແຕ່ລະໄອຄອນມັນຈະມີຕັ້ງແຕກຕ່າງເນາະ. ທີ່ນີ້ກໍຄືລິງຂອງທີ່ເຟສບຸກ ສ່ວນທີສອງ ທະວິດເຕີ ຫຍັງຕ່າງໆເນາະ ທີ່ເຮົາຕ້ອງໄດ້ເພີ່ມເຂົ້າ. ແລ້ວກໍຕົວນີ້ຄືລິງເນາະ ທີ່ສຳຄັນຄື URL ເນາະ. ຫຼັງຈາກການແກ້ໄຂແລ້ວ ເຮົາກໍກົດເຊບ. ສຳລັບໃນການສອນການປ້ອນຂໍ້ມູນທີ່ດ້ານລຸ່ມນີ້ ຖືວ່າສິ້ນສຸດເນາະ. ຕໍ່ໄປກໍຈະມາສອນກ່ຽວກັບວິດີໂອທີ່ຖັດໄປອີກຄັ້ງເນາະ. ສຳລັບວິດີໂອນີ້ໝົດເທົ່ານີ້, ຂໍຂອບໃຈ.